ບັດນີ້ເຮົາມາເບິ່ງຢູ່ໃນຂໍ້ທີ 7 ຂອງບົດເສັງນັກຮຽນເກັ່ງວິຊາຟີຊິກສາດ ຊັ້ນ ມ.7 ເນາະ ໃນສົກຮຽນ 2024-2025 ເຊິ່ງເປັນບົດເສັງຂັ້ນເມືອງຂອງແຂວງນະຄອນຫຼວງເນາະ ທົ່ວທຸກເມືອງ ຈະໄດ້ເສັງໃນຫົວຂໍ້ຢູ່ໃນຂໍ້ນີ້ນຳເນາະ. ເປັນອັນໃດໃຫ້ໄປເບິ່ງນຳກັນ. ຢູ່ໃນຂໍ້ທີ 7 ນີ້ຈະເປັນເລື່ອງຂອງວົງຈອນໄຟຟ້າກະແສສະຫຼັກ. ເຮົາໄປອ່ານຄຳຖາມນຳກັນເລີຍເນາະ. ຄຳຖາມນີ້ເພິ່ນໃຫ້ມາກໍຄື ເຂື່ອນຕ້ານໄຟຟ້າ R ເທົ່າ 80 ໂອມ ແລ້ວກໍກໍສາຍສະທ້ອນເນາະ L ເທົ່າ 2 ສ່ວນ 10 ປີຮັນລີເນາະ 2 ສ່ວນ 10 ປີຮັນລີ ແລະ ເຄື່ອງທ້ອນໄຟຟ້າບັນຈຸ C ເທົ່າ 1 ສ່ວນ 3 ປີມິນລີຟລັກເນາະ ມິນລີຟລັກ ຕໍ່ຂະໜານກັນ ແລ້ວຕໍ່ໃສ່ບໍ່ໄຟຟ້າສະຫຼັກ 144 ໂວນ ແລ້ວກໍ 50 ເຮີດ ກໍຄືຄວາມຖີ່ເນາະ. ໃນຂໍ້ ກ ເພິ່ນໃຫ້ເຮົາແຕ້ມຮູບເນາະ ຈົ່ງແຕ້ມຮູບໃນວົງຈອນໄຟຟ້າດັ່ງກ່າວ ຂໍແມ່ນຄວນຕາມເນາະ ແຕ່ວ່າອັນນີ້ມີຄວນສອງເທື່ອ ກໍຄືເອົາອັນດຽວເລີຍເນາະ ຄວນຕາມທຽບເທົ່າຂອງວົງຈອນ. ຂ ຈະເປັນຂຽນສົມຜົນຄວາມເຂັ້ມກະແສໄຟຟ້າລວມຕາມເວລາ. ຂໍ້ທີ່ຍາກກໍຈະເປັນຂໍ້ ຂ ນີ້ແຫຼະເນາະ ຂໍ້ສຸດທ້າຍນີ້ໜ້າຈະມີແບບແກ້ຫຼາຍເນາະ. ໂອເຄ ສະນັ້ນເຮົາມາຂຽນສິ່ງທີ່ຮູ້ເລີຍເນາະ ກ່ອນເຮົາຈະໄປແກ້ຢູ່ໃນຂໍ້ ກ ຫຼືວ່າໄປແຕ້ມຮູບເນາະ ເຮົາຈະຂຽນວ່າໃຫ້ຮູ້ ຄວນຕາມແມ່ນເທົ່າກັບ 80 ໂອມເນາະ ແລ້ວກໍມີກໍສາຍສະທ້ອນ L ເທົ່າກັບ 2 ສ່ວນ 10 ປີ ຫົວໜ່ວຍກໍຈະເປັນຮັນລີ ຕົວ H ເນາະ ແລະ ເຄື່ອນທ້ອນ C ເທົ່າກັບ 1 ສ່ວນ 3 ປີມິນລີຟລັກເນາະ ເຊິ່ງຕົວນີ້ເຮົາຕ້ອງໄດ້ປ່ຽນຫົວໜ່ວຍເລີຍ ກໍຈະເປັນຟລັກ ກໍຈະເປັນຄູນ 10 ກຳລັງລົບ 3 ເນາະ ເຮົາກໍຈະເປັນ 10 ກຳລັງລົບ 3 ຢູ່ເທິງເລີຍ ເພາະວ່າມັນຄູນຂຶ້ນເລກ 1 ຢູ່ເທິງ ກໍຈະໄດ້ 10 ກຳລັງລົບ 3 ສ່ວນ 3 ປີ ຫົວໜ່ວຍຈະເປັນຟລັກ. ບາດນີ້ຕໍ່ໃສ່ກັບຜົນລົບກໍຈະເປັນຕົວ U ເນາະ ຜົນລົບທີ່ເພິ່ນໃຫ້ມາກໍຈະເປັນຜົນລົບລະດັບໄຟຟ້າມີຜົນເນາະ ເພາະວ່າມັນເປັນຄ່າ 144 ທີ່ເປັນຄ່າມີຜົນຫັ້ນລະ ເປັນ U ເທົ່າ 144 ໂວນ ແລະ ຄວາມຖີ່ F ເທົ່າ 50 ເຮີດ ເຮັກເຊັກເນາະ. ບາດນີ້ຂໍ້ ກ ເຮົາ ຕອນເຮົາໄປຊອກຫາເນາະ ເຮົາຂຽນຂໍ້ ກ ກໍຄື ເຮົາຂຽນຕາມຄຳຖາມເນາະ ແຕ້ມຮູບ ໃຫ້ເຮົາແຕ້ມຮູບຫັ້ນແຫຼະເນາະ ວົງຈອນ ຂຽນຫຍໍ້ແນວນີ້ກໍໄດ້. ຂໍ້ ຂ ແມ່ນໃຫ້ເຮົາຊອກຫາຄວນຕ້ານທຽບເທົ່າຂອງວົງຈອນ ກໍຈະເປັນຕົວເຊັກເນາະ ຄວນຕ້ານທຽບເທົ່າຂອງວົງຈອນເປັນຕົວເຊັກ. ຂໍ້ ຄ ຂຽນສົມຜົນກະແສໄຟຟ້າກໍຈະເປັນສົມຜົນ I ເນາະ ເທົ່າ ເປັນແນວໃດ ສົມຜົນກະແສໄຟຟ້າ. ບາດນີ້ມາຢູ່ໃນຕົວແກ້ຂໍ້ ກ ເນາະ ເຮົາຈະຂຽນວ່າ ບົດແກ້ ບົດແກ້ຂໍ້ ກ ແມ່ນ ແລ້ວເຮົາຄ່ອຍໄປແກ້ຢູ່ໃນຂໍ້ ກ. ສຳລັບຂໍ້ ກ ກໍຄືແຕ້ມຮູບ ແຕ້ມຮູບນີ້ເຮົາຈະໄດ້ ເຮົາຈະແຕ້ມຮູບ ເຊິ່ງອາຈານຈະແຕ້ມຢູ່ບົນຫວ່າງທາງນີ້ເລີຍເນາະ. ຕົວຢ່າງ ອັນນ່າ ເຮົາມີຄວອນຕຳຕໍ່ ອາຈານຈະຂຽນວ່າຄວອນຕຳເນາະ ຄວອນຕຳ ອັນນີ້ເປັນຄວອນຕຳ ແລ້ວກໍຕໍ່ຂະໜານກັບເຄື່ອງທ່ອນ ຕົວນີ້ເປັນເຄື່ອງທ່ອນແລ້ວເນາະ ຈະບໍ່ແມ່ນຄືກັນແລ້ວ. ເຄື່ອງທ່ອນຈະເປັນສອງຂີດເທົ່າດຽວ ແລ້ວກໍ ກໍສາຍ ກໍສາຍ ແບບນີ້ເນາະ. ບັດນີ້ເຮົາກໍຈະຕໍ່ໃສ່ກັບສາມຕົວນີ້ຕໍ່ຂະໜານກັນ ແລ້ວມາຕໍ່ໃສ່ກັບວົງຈອນໄຟຟ້າສະຫຼັກ ກໍຈະເປັນຕົວເຄື່ອງໝາຍແບບນີ້ເນາະ ວົງຈອນໄຟຟ້າສະຫຼັກ ຫຼືເຮົາຈະຂີດວ່າ ຂີດທາງເທິງຂຶ້ນມາກ່ອນກໍໄດ້ເນາະ ແບບນີ້ກໍໄດ້. ອັນນີ້ວົງຈອນໄຟຟ້າສະຫຼັກທີ່ມີສົ່ງຜົນກະແສໄຟຟ້າ ຫຼືວ່າຜົນລົບກໍໄດ້ເນາະ. ຖ້າເປັນສົ່ງຜົນກະແສໄຟຟ້າກໍຈະເປັນ I ເທົ່າ I max ແລ້ວກໍຊິນເນາະ ໂອເມກາ T ບວກກັບໝູ່ ເຮົາອາດຈະໝາຍເປັນໝູ່ແບບນີ້ກໍໄດ້ເນາະ ໝູ່ເຟສເນາະ ຈະປະມານນີ້. ແລ້ວໃນວົງຈອນເຮົາກໍຈະໝາຍຄວອນຕຳ R ໃສ່ C ເຄື່ອງທ່ອນເນາະ L ກໍສາຍ ແບບນີ້. ນອກຈາກນີ້ບໍ່ພໍ ເຮົາຍັງໝາຍ ອັນນ່າ ກະແສໄຟຟ້າແລ່ນເຂົ້າໄປເນາະ ທິດກະແສໄຟຟ້າ ເນື່ອງຈາກວ່າໃນໄຟຟ້າສະຫຼັກນີ້ ກະແສໄຟຟ້າມັນຈະແລ່ນກັບໄປກັບມາຢູ່ໃນບ່ອນຕາມສາຍໄຟຫັ້ນແຫຼະເນາະ. ແຕ່ວ່າໃນນີ້ເຮົາຕ້ອງໄດ້ໝາຍວ່າໄຟແລ່ນຢູ່ບ່ອນໃດ ເປັນ I1 I2 ແບບນັ້ນໄປເນາະ. ສະນັ້ນໄຟທີ່ແລ່ນໄປທາງລວມໆຕົວນີ້ເນາະ ສາຍໄຟລວມຕົວນີ້ກໍຈະເປັນ ເຮົາກໍຈະໝາຍເປັນ I ລ້າໆເລີຍ ເພາະມັນແບ່ງເຂົ້າໄປແລ້ວມັນຈະມີສາຍໄຟໄປທາງນີ້ເນາະ ເຮົາຈະໝາຍເປັນ IL ມັນໄປຜ່ານກໍສາຍເນາະ ກະແສໄຟຟ້າໄປຜ່ານ ອັນນ່າ ເຄື່ອງທ່ອນກໍຈະເປັນ IC ແບບນີ້ເນາະ. ບັດນີ້ກະແສໄຟຟ້າທີ່ໄປຜ່ານ ອັນນ່າ ຄວອນຕຳກໍຈະເປັນ IR ແບບນີ້ເນາະ. ແລ້ວກໍຈະໝົດປະມານນີ້ ຫຼືຖ້າເພິ່ນໃຫ້ເຮົາ ອັນນ່າ ເພິ່ນໃຫ້ເຮົາຊອກກ່ຽວກັບຜົນລົບ ເຮົາກໍຕ້ອງແຕ້ມຜົນລົບນຳ ແຕ່ວ່າເຮົາບໍ່ຈຳເປັນແຕ້ມຜົນລົບຕື່ມກໍໄດ້ເນາະ. ຜົນລົບນີ້ກໍຈະແຕ້ມແບບນີ້ ຄືຢູ່ໃນຕົວຄວອນຕຳ R ນີ້ ເຮົາຈະແຕ້ມແບບນີ້ເປັນ UR ແບບນີ້ເນາະ. ແລ້ວກໍຕົວ C ກໍຈະເປັນ UC ແບບນີ້ ແລ້ວກໍຕົວ L ກໍຈະເປັນ UL ແບບນີ້ຕື່ມນຳກໍໄດ້ເນາະ ເພື່ອໃຫ້ມັນ ອັນນ່າ ມີ UR UC UL ແຕ່ສຸດທ້າຍເນື່ອງຈາກວ່າຕໍ່ຂະໜານກັນຢູ່ສາມຕົວນີ້ກໍເທົ່າດຽວໝົດເນາະ ຄືເຮົາບໍ່ແຕ້ມກໍໄດ້ ຫຼືເຮົາຊິແຕ້ມກໍບໍ່ເປັນຫຍັງ. ສະນັ້ນຢູ່ໃນຂໍ້ ກ ກໍຮູ້ວ່າຈະປະມານນີ້ ຕົວຮູ້ ມາຂໍ້ ຂ ກໍຄືເຮົາຊອກຫາ R ລວມເນາະ ຊອກຫາ R ລວມ ກໍຈະໄດ້ຢູ່ ເຮົາກໍຈະໄດ້ໄປແກ້ເນາະ ຕາມຂໍ້ ຂ ຊອກຫາ R ລວມ ກໍຄືຄວາມຕ້ານແຝງຕົວແຊກເນາະ ເທົ່າໃດຫັ້ນ. ເຮົາຈະຊອກຫາຕົວແຊກນີ້ແມ່ນ ກ່ອນຈະໄດ້ຢູ່ໃນຂໍ້ ຂ ນີ້ກໍ ດຽວອາຈານຈະຍ້າຍຂຶ້ນເທິງ ໄປເທິງນີ້ເນາະ. ໂອເຄ ເຮົາຈະໄດ້ໄປຊອກຫາຕົວແຊກຕົວອື່ນກ່ອນ ກໍຄືເຮົາຈະມີ ອາຈານຈະຂຽນເປັນຫົວຂໍ້ມາກ່ອນເນາະ ຫຼືວ່າເຮົາຈະໃຊ້ສູດເລີຍ ເນື່ອງຈາກເຮົາຂຽນຕົວນີ້ມາແລ້ວເນາະ. ເຮົາຂຽນວ່າເຮົາມີ ເນື່ອງຈາກມັນເປັນການຕໍ່ຂະໜານເນາະ ໜຶ່ງສ່ວນແຊກເທົ່າກັບ ເອົາເປັນກຳລັງສອງເລີຍ ທັງໝົດນີ້ກຳລັງສອງເນາະ ໜຶ່ງສ່ວນເຊກກຳລັງສອງນີ້ເທົ່າກັບໜຶ່ງສ່ວນ R ທັງໝົດກຳລັງສອງ ບວກກັບໜຶ່ງສ່ວນເຊກ C ລົບໃຫ້ກັບໜຶ່ງສ່ວນເຊກ L ແບບນີ້ເນາະ ເຊກ L ທັງໝົດກຳລັງສອງເນາະ ນີ້ກໍໄດ້. ແລະ ເຮົາກໍໄປໝາຍກ່ອນເນາະ ໝາຍເປັນສົມຜົນໄວ້ກ່ອນ ເພາະວ່າເຮົາຄ່ອຍໄປຊອກເຊກ C ເຊກ L ມາຕື່ມເນາະ. ດຽວນີ້ເຊກ C ແມ່ນ ສູດກໍຈະເປັນໂອເມກາຄູນ C ໂອເມກາເຮົາຍັງບໍ່ຮູ້ເນາະ. ສະນັ້ນອາຈານຈະຂຽນສູດໂອເມກາກ່ອນ ຈະເປັນ ກ່ຽວກັບສູດໂອເມກາຈະເປັນສອງປີ F ເນື່ອງຈາກຄວາມຖີ່ເຮົາຮູ້ແລ້ວເນາະ ຈະເປັນສອງຄູນປີຄູນ F ມັນຈະເປັນ 50 ເນາະ ຈະເປັນ 100 ປີ ແບບນີ້ເລີຍ. ເຮົາເປັນຕົວປີຍັງຢູ່ເນາະ ເຮົາບໍ່ຄູນປີເຂົ້າ ຫົວໜ່ວຍຈະເປັນຣາດຽນຕໍ່ວິ. ສະນັ້ນໂອເມກາເຮົາຈະໄດ້ຢູ່ 100 ຄວາມຖີ່ແມ່ນ 50 ແມ່ນບໍ່? ແມ່ນແລ້ວເນາະ 100 ປີ ຣາດຽນຕໍ່ວິ. ພໍເຮົາໄດ້ໂອເມກາແລ້ວ ເຮົາມາຊອກອັນນ່າ ຕົວເຊກ C ເນາະ ຄ່ອຍມາຊອກເຊກ C ເທົ່າຢູ່ໂອເມກາຄູນ C ແບບນີ້ເນາະ ມັນຈະເປັນ 100 ປີ ຄູນຕົວ C ກໍຄືເຄື່ອງທ້ອນມັນຈະເປັນຄ່ານີ້ເນາະ 10 ກຳລັງ 3 10 ກຳລັງລົບ 3 ສ່ວນ 3 ປີເນາະ 10 ກຳລັງລົບ 3 ສ່ວນ 3 ປີ ກໍຈະເທົ່າໄປກັບຕົວນີ້ຫັ້ນເນາະ ກໍຈະເປັນ 100 ປີຄູນ 10 ກຳລັງລົບ 3 ສ່ວນ 3 ປີ. ເວລານີ້ເຮົາກໍຈຶ່ງຈະໄດ້ອັນນ່າ ຄ່າຂອງປີກັບປີເນາະ ປີກັບປີໝົດໄປ ແລ້ວເທົ່າໄປ 100 ຄູນ 10 ກຳລັງລົບ 3 ເຫຼືອອັນນ່າ 0.1 ເນາະ 0.1 0.1 ສ່ວນ 3 ມັນກໍຈະອອກຢູ່ 0.1 ສ່ວນ 3 ນີ້ແມ່ນ ເບິ່ງ ໂອ້ ຂໍອະໄພເນາະ ຕົວສູດນີ້ອາຈານເຮັດຜິດໄປເນາະ ໃນນີ້ມີເລກສ່ວນ ໜຶ່ງສ່ວນຢູ່ ຄືອາຈານມາແກ້ຜິດຢູ່ບ່ອນນີ້ ມັນໃສ່ສູດຜິດເນາະ ຂໍອະໄພ. ໃນສູດນີ້ມີໜຶ່ງສ່ວນໂອເມກາ C ຢູ່ທາງລຸ່ມແບບນີ້ເນາະ. ສະນັ້ນໃນນີ້ ໃນຕົວສູດເນາະ ເຮົາຈະມີໜຶ່ງສ່ວນໂອເມກາ C ແນວນີ້. ສະນັ້ນເວລາເຮົາແທນນີ້ກໍຈະມີໜຶ່ງຢູ່ທາງເທິງເນາະ ໜຶ່ງຢູ່ທາງເທິງ ສ່ວນ ເອົາແບບນີ້ ເຮົາຈະມີໜຶ່ງຢູ່ເທິງກ່ອນ ຕົວສ່ວນຫຼັກຢູ່ເທິງເປັນໜຶ່ງສ່ວນແບບນີ້ເນາະ. ສະນັ້ນເວລານີ້ເຫຼືອອັນນ່າ ເນື່ອງຈາກເຫຼືອໃນນີ້ແມ່ນຈະເປັນໜຶ່ງ ຕົວເລກນີ້ກໍຈະເປັນໜຶ່ງສ່ວນໃຫ້ກັບ 0.1 ສ່ວນ 3 ແບບນີ້ເນາະ. ເລກສາມຄູນຂຶ້ນເທິງຈະເປັນສາມສ່ວນໃຫ້ກັບ 0.1 ແທນ ກໍຈະອອກຢູ່ເປັນ 30 ເນາະ 30 ຫົວໜ່ວຍເປັນໂອນແລ້ວ ສະແດງວ່າຄ່າເຊກ C ເທົ່າ 30 ໂອນເນາະ. ແບບນີ້ເປັນເຊກ C ເທົ່າ 30 ໂອນ ແບບນີ້. ແລ້ວເນື່ອງຈາກເຮົາໄດ້ຄ່າເຊກ C ເຮົາໄປຊອກຫາເຊກ L ອີກເນາະ ຊອກຫາເຊກ L ຢູ່ໃນນີ້ອີກ ເຮົາກໍຈະໄດ້ຢູ່ ຢູ່ໃນນີ້ເນາະ ເຊກ L ຕົວເຊກ L ນີ້ມັນຈຶ່ງຈະແມ່ນອັນນ່າ ໂອເມກາ L ເນາະ ບໍ່ມີສ່ວນແລ້ວເນາະ ກໍຈະໄດ້ຢູ່ 100 ປີ ຄູນໃຫ້ກັບ L ຕົວ L ແມ່ນກໍສາຍສະທ້ອນມີຄ່າຢູ່ອັນນີ້ເນາະ 2 ສ່ວນ 10 ປີເນາະ, 2 ສ່ວນ 10 ປີ ກໍຈະໄດ້ຢູ່ ຄູນໃຫ້ກັບ 2 ສ່ວນ 10 ປີ ແບບນີ້ ກໍຈະອອກຢູ່ ປີກັບປີຫານໝົດໄປເນາະ, ກໍຄື 100 ຫານ 10 ເຫຼືອ 10 ເປັນ 10 ຄູນ 20 10 ຄູນ 2 ເຫຼືອ 20 ເປັນ 20 ເນາະ, ເປັນ 20 ໂອນ ແບບນີ້. ເຊັກ L ກໍຈຶ່ງຈະເທົ່າຢູ່ 20 ໂອນ. ພໍເຮົາໄດ້ຄ່າເຊັກ L ມາແລ້ວເນາະ, ເຊັກ L ກໍໄດ້ ເຊັກ C ກໍໄດ້ແລ້ວ ຢູ່ໃນນີ້. ສະນັ້ນເຮົາເອົາໄປແທນໃສ່ສົມຜົນ 1 ເລີຍເນາະ, ເຊັກ L ເຊັກ C. ສ່ວນຄ່າ R ນີ້ ເຮົາຮູ້ຢູ່ໃນສິ່ງທີ່ຮູ້ແລ້ວເນາະ, ຄ່າ R ເທົ່າ 80 ໂອນ. ສະນັ້ນເຮົາກໍຂຽນວ່າຈາກ 1 ອັນນີ້ສົມຜົນ 1 ຈະໄດ້ເນາະ, ເນື່ອງຈາກໄດ້ເຊັກ C ເຊັກ L ມາແລ້ວ ກໍຈະໄດ້ເປັນ 1 ສ່ວນເຊັກທັງໝົດກຳລັງສອງ ແບບນີ້ຫັ້ນເນາະ, ຈະເທົ່າໄປ 1 ສ່ວນ R ກໍຄື 1 ສ່ວນ 80 ທັງໝົດກຳລັງສອງ ບວກກັບ 1 ສ່ວນ ຕົວໃດຂຶ້ນກ່ອນ? ເຊັກ C ເນາະ, ເຊັກ C ກໍຈະເປັນ 1 ສ່ວນ 30 1 ສ່ວນ 30 ລົບກັບ 1 ສ່ວນ 20 ແນວນີ້ເນາະ. 30 ລົບ 1 ສ່ວນ 20 ຫຼືວ່າ 1 ສ່ວນ 20 ລົບກ່ອນຫວາ? ອາຈານບໍ່ແນ່ໃຈວ່າຕົວສູດໄຟຟ້າສະຫຼັກນີ້ມັນຈະແມ່ນອັນດຽວບໍ່? ດຽວອາຈານໄປເບິ່ງກ່ອນເນາະ ວ່າຕົວສູດແມ່ນເຊັກ C ລົບເຊັກ L ຫຼືເຊັກ L ລົບເຊັກ C. ແຕ່ວ່າເຖິງຕົວໃດຈະລົບກ່ອນ ສຸດທ້າຍມັນກໍຈະເທົ່າດຽວຫັ້ນເນາະ, ເທົ່າດຽວ ມັນມີກຳລັງສອງ. ດຽວອາຈານໄປເບິ່ງຕົວສູດກ່ອນເນາະ ຢູ່ໃນພື້ນແບບ ມ.7 ຈະໄດ້ເລື່ອນໄປເບິ່ງກ່ອນ. ວົງຈອນໄຟຟ້າກະແສສະຫຼັກ ຕໍ່ຂະໜານນະ, ໃນການຕໍ່ຂະໜານ ນີ້ຕໍ່ຫຼຽນຕໍ່ຂະໜານ. ອັນນີ້ເປັນວົງຈອນຕໍ່ຂະໜານເນາະ ແລະ ຕົວສູດຂອງເຊັກນີ້ຈະເປັນເຊັກ C ເຊັກ C ລົບເຊັກ L ເນາະ, ເຊັກ C ລົບເຊັກ L ຖືກແລ້ວເນາະ, ເຊັກ C ລົບເຊັກ L ຄືອາຈານຂຽນຢູ່ເທິງແມ່ນເຊັກ C ລົບເຊັກ L ສະແດງວ່າຖືກແລ້ວ. ໂອເຄ ບາດນີ້ເຮົາກໍຈະຂຶ້ນກຳລັງສອງເຂົ້າໄປຫັ້ນແຫຼະເນາະ, ມັນຈະໄດ້ຢູ່ 1 ສ່ວນ 8 8 64 ເນາະ, ສູນອີກສອງຕົວ ບວກກັບ 1 ສ່ວນ 30 ລົບ 1 ສ່ວນ 20 ນີ້ກໍຈະຂຶ້ນຜູ້ຮ່ວມເນາະ, ຫຼືອາດຈະເປັນຫາຄູນ ຫາຕົວຄູນໃສ່ກໍໄດ້. ແບບວ່າອາຈານຈະຫາຕົວຄູນຢູ່ໃນວົງເລັບເນາະ, 3 ນີ້ຈະໄດ້ຄູນ 2 ແລະ ຄູນ 2 ຢູ່ລຸ່ມຈະຄູນ 2 ຢູ່ເທິງນຳເນາະ, ສ່ວນເລກ 2 ນີ້ຈະໄດ້ຄູນ 3 2 20 ນີ້ເນາະ ຈະໄດ້ຄູນ 3 ຄູນ 3 ຢູ່ລຸ່ມກໍຈະໄດ້ຄູນ 3 ຢູ່ເທິງນຳ. ຫາຕົວຄູນຕົວນີ້ໃສ່ ເພື່ອໃຫ້ມັນແກ້ອອກໄວໆເນາະ, ກໍຈະໄດ້ເປັນທັງພູດທັງລຸ່ມກໍຈະເປັນ 60 ຄືກັນແລ້ວເນາະ, ແລະ ທາງເທິງກໍຈະເປັນ 2 ລົບ 3 ໃນນີ້ ທັງໝົດກຳລັງສອງ. ສະນັ້ນເຮົາກໍຈະໄດ້ຢູ່ ຕົວນີ້ເຮົາກໍຈະໄດ້ຢູ່ ອັນນ່າ 1 ສ່ວນ 6 ເນາະ 6400 ບວກກັບລົບ 1 ອັນນີ້ເນາະ, ລົບ 1 ຢູ່ເທິງ ສ່ວນໃຫ້ກັບ 60 ແບບນີ້ ກຳລັງສອງ. ບາດນີ້ເຮົາກໍຄູນກຳລັງສອງເຂົ້າເນາະ, ຈະເປັນ 1 ສ່ວນ 6400 ນີ້ ສ່ວນກັບ 1 ຂຶ້ນກຳລັງສອງ ລົບ 1 ຂຶ້ນກຳລັງສອງ ກໍຈະເປັນບວກ 1 ຄືເກົ່າເນາະ, 60 ກຳລັງສອງ ກໍຈະເປັນ 6 6 36 ສູນສອງໂຕແບບນີ້ເນາະ. ບາດນີ້ຢູ່ໃນນີ້ ຕົວນີ້ກໍຈະເປັນ ທາງນີ້ກໍຈະເປັນ 1 ສ່ວນ ເຊັກກຳລັງສອງ ເທົ່າໄປສອງຕົວນີ້ເນາະ. ຕໍ່ໄປເປັນອັນນ່າ ຕໍ່ໄປ ດຽວຕົວນີ້ກ່ອນ ອັນນີ້ກ່ອນ ອາຈານຈະຂຽນຄືນກ່ອນເນາະ ບວກກັບ 1 ສ່ວນ 3600 ແລ້ວກໍເທົ່າໄປຕໍ່ ເຂົາຈະໄດ້ຂຶ້ນຜູ້ຮ່ວມໄປຄູນທັງສອງອັນນີ້ເນາະ ຂຶ້ນຜູ້ຮ່ວມໄປຄູນທັງສອງ ກໍຈະເປັນ 3600 ບວກ 6400 ຫຼືເຮົາອາດຈະຫາຕົວຄູນກໍໄດ້ເນາະ ຖ້າວ່າມັນຕົງກັນເນາະ. ທາງລຸ່ມນີ້ກໍຈະເອົາ 64 ຄູນ 36 ເນາະ ດຽວອາຈານຈະຕິກ 36 ຄູນ 64 ຈະໄດ້ຢູ່ 2304 ເນາະ 2304 300 ແລ້ວກໍສູນນີ້ຈະມີສີ່ຕົວເນາະ. ບາດນີ້ເອົາມາບວກກັນເບິ່ງ ອັນນີ້ກໍຈະໄດ້ຢູ່ 3600 ບວກກັບ 6400 ກໍຈະໄດ້ຢູ່ 10000 ເນາະ 10000 10000 ເບາະ 10000 ສ່ວນໃຫ້ກັບຕົວຄ່າອັນນີ້ເນາະ ຕົວຄ່າອັນນີ້ກໍຈະເປັນ 2304 ໜຶ່ງ ສອງ ສາມ ສີ່ ສູນສີ່ໂຕ. ບາດນີ້ສູນສີ່ໂຕກັບອັນນ່າ 10000 ຢູ່ເທິງຫັ້ນຈະໝົດໄປເນາະ ນີ້ກໍຈະໝົດໄປ ກໍເຫຼືອເປັນ 1 ສ່ວນເຊັກກຳລັງສອງນີ້ ເທົ່າໄປ 1 ສ່ວນ 2304 ແບບນີ້ເນາະ 2304 ແລະ ເບິ່ງ 2304 ຖອນຮາກໄດ້ບໍ່? ກໍຮາກຂັ້ນສອງຂອງ ດຽວອາຈານຈະຂຽນຮາກຂັ້ນສອງຂອງ 2304 ອໍ ພໍດີອອກ 48 ເນາະ ສະແດງວ່າຖອນຮາກໄດ້. ເນື່ອງຈາກວ່າສູນຂັບໄປສີ່ໂຕກັບ 10000 ຢູ່ເທິງແລ້ວເນາະ ກໍຈະໄດ້ຢູ່ປະມານນີ້. ແຕ່ຖ້າເຮົາຢາກໄດ້ເປັນເຊັກແທ້ໆ ແມ່ນເຮົາຈະຖອນເນາະ ຫຼືເຮົາອາດຈະຄົ້ນຄວ້າ ຫຼືວ່າຂຽນເປັນວ່າເຊັກກຳລັງສອງ ຖອນເຊັກກຳລັງສອງນີ້ແຫຼະ ຈະອອກຢູ່ 2304 ແບບນີ້ ແລ້ວເຮົາຖອນເຊັກຈຶ່ງເຂົ້າຢູ່ໃນຂັ້ນຕອນຮາກຂັ້ນສອງເນາະ ຖອນເຊັກໄດ້ຮາກຂັ້ນສອງຂອງ 2304 ແລ້ວຈຶ່ງອອກເປັນເທົ່າໃດເກາະ 48 ເນາະ ຈຶ່ງອອກເປັນ 48. ອອກ 48. ຜົນນັ້ນກໍຈະເປັນໂອນເນາະ ອັນນີ້ຄືຄວນຕາມແຝງ ຫຼືວ່າຄວນຕາມລວງທັງໝົດໃນວົງຈອນຈະອອກຢູ່ຄ່າປະມານນີ້. ອັນນີ້ຄືຄຳຕອບຢູ່ໃນຂໍ້ ຂ ເນາະ. ບາດນີ້ມາຂໍ້ ຄ ຂໍ້ ຄ ຂອງເຮົາແມ່ນເຮົາຈະໄດ້ໄປຂຽນສົມຜົນກະແສໄຟຟ້າເນາະ ຕາມທີ່ເພິ່ນໃຫ້ເຮົາໄປຊອກ. ສົມຜົນກະແສໄຟຟ້ານີ້ເຮົາຈະໄດ້ຂຽນແບບທຸກຕົວນີ້ເນາະ ຄືຢູ່ໃນນີ້ຂໍ້ ຄ ເນາະ ເຮົາມີທີ່ເທດສົມຜົນ ມັນຈະເປັນສົມຜົນຢູ່ໃນຮູບຫັ້ນເນາະ I ຈະເທົ່າ I max ແບບນີ້ ແລ້ວກໍຊິນໂອເມກາ T ບວກກັບມູຟຣີຕົວນີ້ເນາະ ມູຟຣີຕົວນີ້ ເຊິ່ງມູຟຣີຕົວນີ້ສ່ວນຫຼາຍກໍຈະເປັນໝາຍເປັນມູຟຣີສູນເນາະ ຟຣີສູນ. ສະນັ້ນໃນສິ່ງທີ່ຮູ້ນີ້ ເຮົາແຕ້ມຮູບນີ້ເຮົາໝາຍເປັນຟຣີສູນເລີຍ. ສະນັ້ນຢູ່ໃນນີ້ເຮົາຈະໄດ້ຂຽນ ເພື່ອໄປຊອກຄ່າຕ່າງໆ I max ເນາະ ກະແສໄຟຟ້າໃຫຍ່ສຸດ ຫຼືວ່າກະແສໄຟຟ້າສູງສຸດ ມາຊອກຫາ I max ມາ ແລ້ວກໍໂອເມກາເຮົາຊອກໄດ້ແລ້ວເນາະ ແລ້ວກໍຊອກຫາມຸມເນາະ ນີ້ນະ ເຮົາຊອກຫາມຸມເນາະ ຊອກຫາມຸມມາ. ແຕ່ກ່ອນເຮົາຈະໄປຊອກຫາມຸມໂຕນີ້ນີ້ ເຮົາຈະໄດ້ໄປຊອກຫາກະແສໄຟຟ້າແຕ່ລະຕົວກ່ອນເນາະ. ສະນັ້ນຢູ່ໃນຂໍ້ ຂ ນີ້ອາຈານຈະຍັງບໍ່ຂຽນໂຕນີ້ເທື່ອ, ໂຕນີ້ຈະໄປຂຽນຢູ່ໃນທ້າຍໆເລີຍເນາະ. ຫຼັງຈາກເຮົາຊອກໄດ້ແລ້ວ ເຮົາຈຶ່ງຈະມາຂຽນໂຕນີ້ເນາະ, ກໍຄືຈະລົບອອກກ່ອນເນາະ, ລົບອອກ ແລ້ວອາຈານຈະໄປຊອກຫາກະແສໄຟຟ້າໃນແຕ່ລະຕົວນີ້ເລີຍເນາະ, ເນື່ອງຈາກວ່າ ອາຈານຈະໄປຊອກຫາ IR IC IL ກໍຄືກະແສໄຟຟ້າທີ່ແລ່ນຜ່ານແຕ່ລະເຂື່ອນຕ້ານໂຕນີ້ເນາະ. ເນື່ອງຈາກວ່າເຮົາຮູ້ແລ້ວວ່າ U ນີ້ນະ ຕົວຜົນລົບກະແສໄຟຟ້າ ຜົນລົບໃນວົງຈອນນີ້ເທົ່າດຽວ, ບໍ່ວ່າຕົວ U ລວມນີ້ເນາະ, ຕົວ U ລວມນີ້ມັນຈະເທົ່າກັບຄ່າຂອງ UR UC ແລ້ວກໍ UL ເນື່ອງຈາກມັນຕໍ່ຂະໜານກັນ ມັນກໍເລີຍເທົ່າດຽວເນາະ, ຄືເປັນຄ່າດຽວກັນເລີຍ. ເຮົາກໍຈະຂຽນວ່າ ອາຈານຈະຂຽນແນວນີ້ເນາະ, ຂຽນຕົວ U ແນວນີ້ເນາະ. R ຈຸດ L ຈຸດ C ນີ້ຕໍ່ຂະໜານກັນເນາະ. ນີ້ເຮົາຈຶ່ງຈະໄດ້ U ລວມຫັ້ນແຫຼະ ຈະເທົ່າ UR ບວກ ແລ້ວກໍບໍ່ແມ່ນບວກເນາະ ເທົ່າ UL ແລ້ວກໍເທົ່າ UC ອອກຢູ່ 144 ໂວນແບບນີ້ເນາະ. ຄື U ທຸກຕົວເທົ່າກັນ. ເນື່ອງຈາກ U ທຸກຕົວເທົ່າກັນແລ້ວ ເຮົາກໍຈະໄປຊອກ I ຈາກສູດເນາະ. ເຮົາກໍຈຶ່ງຈະໄດ້ IR ຖ້າເປັນ IR ເນາະ IR ກໍຈະເປັນ U ສ່ວນ R ແບບນີ້ UR ສ່ວນ ເປັນ UR ສ່ວນອັນນ່າ R ນີ້ເນາະ I ເທົ່າ U ສ່ວນ R ແລ້ວ UR ກໍຄື U ນີ້ເນາະ ເປັນ 144 ຫານໃຫ້ກັບ R ມັນຈະເປັນ 80 ອອກຢູ່ເທົ່າໃດຮູ້ 184 ຫານ 80 ດຽວອາຈານເອົາເຄື່ອງຄິດເລກມາໄລ່ໃຫ້ເນາະ. ມັນເປັນ 144 ຫານ 80 ອອກຢູ່ 1.8 ເນາະ 1.8 ອຳແປ. ສະແດງວ່າດຽວນີ້ເຮົາໄດ້ຄ່າຂອງ IR ມາແລ້ວ. ແຕ່ຖ້າຄ່າເປັນຄ່າຂອງກະແສໄຟຟ້າ IL ຕົວຢ່າງເນາະ IL ກໍຈະເປັນ UL ສ່ວນ sec L ແບບນີ້ເນາະ UL ສ່ວນ sec L ແຕ່ sec L ແມ່ນເຮົາຈະເທົ່າຢູ່ UL ກໍຄື 144 ຕົວດຽວນີ້ເນາະ ສ່ວນ sec L ແມ່ນເຮົາແກ້ຢູ່ເທິງນີ້ອອກເທົ່າໃດລະຮູ້ ຢູ່ນີ້ເນາະ sec L ອອກ 20 ກໍຈະເປັນ 144 ຫານ 20 ອອກຢູ່ 144 ຫານ 20 ເນາະ ຕິດເຄື່ອງຄິດເລກ 7.2 ເນາະ 7.2 ຫົວໜ່ວຍເປັນອຳແປ ກະແສໄຟຟ້າເນາະ ຈະເປັນອຳແປ. ແລະຕໍ່ໄປກໍຈະເປັນຄ່າຂອງ IC ເນາະ ກະແສໄຟຟ້າຢູ່ຈຸດ C ຈະອອກຢູ່ UC ສ່ວນ sec C ອັນນີ້ເນາະ ເທົ່າໄປເປັນ 144 ຄືເກົ່າ ສ່ວນກັບ 30 ເນາະ ອອກຢູ່ ໃນນີ້ປ່ຽນເປັນ 30 ຈະເປັນ 4.8. ພໍເຮົາຮູ້ກະແສໄຟຟ້າແຕ່ລະຕົວແລ້ວ ເຮົາຈຶ່ງຈະໄປຊອກຫາມຸມໄດ້ເນາະ ຊອກຫາມຸມ. ຈາກຕົວເຮົາໄປຊອກຕົວມຸມເຟສຫັ້ນແຫຼະເນາະ ຈາກ I ຫັ້ນແຫຼະເນາະ ຈາກຕົວກະແສໄຟຟ້າ I. ພໍເຮົາໄດ້ຕົວນີ້ແລ້ວ ເຮົາໄປ ຫຼືວ່າອາຈານຈະໄປຊອກຫາກະແສໄຟຟ້າລວມນຳເລີຍເນາະ. ກະແສໄຟຟ້າລວມກໍຄືຈະເປັນຄ່າຂອງ ຈະໃສ່ໄວ້ທາງນີ້ເນາະ ອາຈານຈະຂຽນຢູ່ຂ້າງໆທາງນີ້ເລີຍ I ລວມກໍຈະເປັນ I ລວມນີ້ຈະເທົ່າກັບ U ລວມ ສ່ວນ R ລວມແມ່ນເຊັກແບບນີ້ເນາະ I ເທົ່າ U ສ່ວນເຊັກ ແລະ ກໍຈະເທົ່າ ຄ່າ I ລວມກໍຈະເທົ່າເປັນ 144 ເຊັກແມ່ນຈະເປັນ 48 ເນາະ ທີ່ເຮົາແກະອອກມາເປັນ 48 ອອກຢູ່ 48 140 ຫານ 48 ອອກຢູ່ 3 ເນາະ 3 ຈະໄດ້ຢູ່ 3 ອຳແປ. ແນວນີ້ ກະແສໄຟຟ້າ I ເທົ່າ 3 ອຳແປ ຫຼືວ່າສາມາດຊອກຫາ I ລວມຈາກສູດຕໍ່ຂະໜານກໍໄດ້ເນາະ. ສູດຕໍ່ຂະໜານກໍຄືຕົວນີ້ ອາຈານຈະຂຽນສູດຕໍ່ຂະໜານ ຕົວທີ່ເຮົາຈະໄປຊອກວິທີທີສອງເນາະ. ຖ້າເຮົາບໍ່ຊອກໃນສູດຕົວນີ້ ເນື່ອງຈາກເຮົາຮູ້ I ເຮົາຮູ້ IR IL IC ແລ້ວ ຢູ່ທາງເບື້ອງຊ້າຍຕົວນີ້ເນາະ ຢູ່ທາງເບື້ອງຊ້າຍອັນນີ້ແລ້ວ ເຮົາສາມາດໄປຊອກ I ຈາກສູດຕົວນີ້ນຳກໍໄດ້ເນາະ ກໍຄືສູດ I ກຳລັງສອງ ຈະເທົ່າ IR ກຳລັງສອງ ບວກໃຫ້ກັບ IC ກຳລັງສອງ ກັບ IC ບວກ ລົບເນາະ ບໍ່ແມ່ນບວກເນາະ ລົບ IL ທັງໝົດກຳລັງສອງ ແບບນີ້ ເຮົາສາມາດຊອກອັນນີ້ກໍໄດ້ ແຕ່ວ່າເນື່ອງຈາກຄ່າມັນບໍ່ງາມເທົ່າໃດເນາະ ຄ່າທີ່ມັນອອກ IL IR IC ນີ້ມັນມີຈຸດໆ ເວລາໄປແກ້ນີ້ເຮົາອາດຈະຖອນຮາກໄດ້ຍາກໜ້ອຍໜຶ່ງເນາະ. ສະນັ້ນຕົວນີ້ກໍເລີຍບໍ່ແກ້ ອາຈານມາແກ້ຕົວນີ້ເລີຍ ມັນຈະໄດ້ງ່າຍ ຫານບາດດຽວອອກເລີຍເນາະ. ຫຼັງຈາກແນວນີ້ແລ້ວ ເຮົາກໍໄປແກ້ຕໍ່ຢູ່ໃນການຊອກຫາມຸມເນາະ ຊອກຫາມຸມຈາກຕາງ ດຽວນີ້ເຮົາຈະໄປເບິ່ງສູດກ່ອນ ຄືໃຫ້ແນ່ໃຈເນາະ ໃຫ້ແນ່ໃຈວ່າຕົວສູດຊອກຫາມຸມແມ່ນຕົວໃດເນາະ ຈະເປັນຕົວນີ້. ເຮົາຈະເອົາເຊັກມາຊອກ ຫຼືເອົາ I ມາຊອກກໍໄດ້ ແຕ່ວ່າ I ນີ້ຄືຊິງ່າຍກວ່າເນາະ ເຊັກນີ້ຍັງໄດ້ເອົາເປັນເລກສ່ວນອີກເນາະ ຍັງເອົາເປັນເລກສ່ວນມາອີກ ຫຼືວ່າຕົວທາງນີ້ກໍຍັງເອົາເປັນ C ໂອເມກາມາອີກ ມັນຊິຍາກເນາະ. ສະນັ້ນອາຈານຈະຕັດເອົາຕ່າງຂອງມຸມເທົ່າໄປເນາະ ຕ່າງຂອງມຸມ ເຟສນີ້ເທົ່າໄປ IC ລົບ IL ສ່ວນ IR ເນາະ IC ລົບ IL ສ່ວນ IR. ສະນັ້ນເຮົາກໍຈະໄດ້ເປັນ IC ອາຈານສູດເນາະ ຕ່າງ ອັນນີ້ອາຈານໝາຍມຸມຟີເປັນຕົວນີ້ແລ້ວເນາະ ກໍຈະໝາຍເປັນຕົວນີ້ຕໍ່ ເປັນ IC ລົບ IL ສ່ວນ IR ຕົວນີ້ເລີຍ ເພາະວ່າ I ທຸກຕົວເຮົາຮູ້ແລ້ວເນາະ IC ກໍຈະເປັນ 4.8 ລົບໃຫ້ກັບ IL ມັນຈະເປັນ 7.2 ເນາະ 7.2 ສ່ວນ IR ຈະເປັນ 1.8 1.8 ແບບນີ້ ກໍລົບກັນມາຈະອອກຢູ່ ອັນນີ້ເຫຼືອ 6 ມັນຕິດລົບເລີຍເນາະ ມັນຕິດລົບ ເປັນເທົ່າໃດ 6 ເອົາ ອາຈານກໍມາງົງເລກລົບອີກແລ້ວບາດນີ້ນະ 4.8 ລົບໃຫ້ກັບ 7.2 ເນາະ ກໍຈະເປັນລົບ 2.4 ລົບ 2.4 ບໍ່ແມ່ນ 4.2 7.2 4.8 ລົບ 7.2 ອອກລົບ 2.4 ເຮີ້ຍ ແປກໆວ່ະ 8 ລົບ 6 ຍັງເຫຼືອ 8 ລົບ 2 ເຫຼືອ 4 ເອົາ ຖືກແລ້ວເນາະ. ອາຈານເອົາໄປຂຽນເປັນ 6 ສະແດງວ່າອັນນີ້ແມ່ນ 2.4 ເນາະ ສ່ວນ 1.8 ກໍຈະໄດ້ຢູ່ 24 ເບິ່ງ ຖ້າເຮົານຶກມັນເປັນຈຸດຄືກັນ ເຮົາຈະຫຍໍ້ມາເປັນຕົວເລກທີ່ບໍ່ມີຈຸດເບິ່ງນະ. ຖ້າເຮົາຫຍໍ້ມັນຈະເປັນ ຄູນ 10 ເຂົ້າທາງເທິງກັບທາງລຸ່ມກໍຈະເປັນ 24 ເນາະ 24 ຫານ 18 18 ນີ້ກໍຈະໄດ້ຢູ່ ເຮົາກໍຈະໄດ້ຕົວຫຍໍ້ມາເປັນເບິ່ງ ຕາງຂອງ V0 ນີ້ 24 ຈະເປັນ 44 46 ເນາະ 6 4 24 6 ຄູນ 4 ແບບນີ້ 18 ກໍຈະເປັນ 3 6 ຄູນ 3 ອໍ ໂອເຄ 3 6 18 ສະນັ້ນກໍຈະໄດ້ 6 6 ໝົດໄປ ເຫຼືອ 4 ສ່ວນ 3 ແບບນີ້ເນາະ. ແຕ່ວ່າມັນຕິດລົບ ຢ່າລືມວ່າມັນຕິດລົບຢູ່ໃນນີ້ ອາຈານລືມຕິດລົບໃສ່ເນາະ ຕິດລົບຢູ່ກາງເລີຍກໍໄດ້ ແຕ່ວ່າມັນບໍ່ພໍແລ້ວ ອາຈານຕິດໄວ້ເທິງເນາະ. ມາຮອດນີ້ກໍຕິດໄວ້ເທິງ ຫຼືວ່າໄປຕິດໄວ້ກາງກໍໄດ້. ພໍຮອດນີ້ກໍໄດ້ຕິດລົບໄວ້ກາງເນາະ ສະນັ້ນຄ່າຕັ້ງກໍຈະໄດ້ຢູ່ລົບ 4 ສ່ວນ 3 ຫຼືອາດຈະເປັນຕົວເລກຈຸດກໍໄດ້ເນາະ. ດຽວນີ້ຕັ້ງຂອງມຸມ V0 ນີ້ເທົ່າຢູ່ລົບ 4 ສ່ວນ 3. ຖ້າເຮົາຈະຖອນມຸມເນາະ ເຮົາຈະຖອນມຸມກໍຄືຖອນຕົວ V0 ນີ້ແຫຼະ ກໍຈະໄດ້ເປັນ R ຕັ້ງ ຫຼືວ່າເປັນຕັ້ງກຳລັງລົບ 1 ຂອງຄ່າລົບ 4 ສ່ວນ 3 ອັນນີ້ເນາະ 4 ສ່ວນ 3. ດຽວນີ້ເຮົາກໍຈະຖອນມຸມ ດຽວນີ້ຢູ່ເຄື່ອງຄິດເລກເບິ່ງມັນຈະອອກເທົ່າໃດເນາະ. R ຕັ້ງກໍຈະເປັນຕັ້ງກຳລັງລົບ 1 R ຕັ້ງເນາະ ຂອງມຸມ 4 ສ່ວນ 3 4 ອໍ ອັນນີ້ບໍ່ແມ່ນເນາະ ອາຈານຕິດກຳລັງ 4 ຫານ 3 ແລ້ວກໍປິດວົງເລັບ ຈະອອກຢູ່ມຸມປະມານ 53 ນີ້ນະເນາະ. ຍັງມີຄ່າລົບອີກ ຕິດລົບ ລົບ 53.13 ເຮົາຊິເອົາມຸມເປັນ 53 ເລີຍເນາະ ເພື່ອບໍ່ມີຈຸດ ເອົາເປັນເກືອບເທົ່າ 53 ອົງສາ ແບບນີ້. ເວລານີ້ມຸມ V ນີ້ຈະເທົ່າຢູ່ 53 ອົງສາ ແຕ່ວ່າເນື່ອງຈາກມັນເປັນອົງສານີ້ ເຮົາຕ້ອງໄດ້ປ່ຽນມາເປັນຣາດຽນເນາະ ປ່ຽນມາເປັນຣາດຽນ ໂດຍທີ່ເຮົາຮູ້ແລ້ວວ່າ ເອົາເປັນວ່າ 1 ປີນີ້ເທົ່າ 180 ອົງສາເນາະ ຫຼືກໍຄືປີຣາດຽນນີ້ແຫຼະ ຈະເທົ່າຢູ່ 180 ອົງສາ ອາດຈະເປັນຫົວໜ່ວຍເປັນຣາດຽນເນາະ ຣາດຽນເທົ່າຢູ່ 180 ອົງສາ ແບບນີ້. ສະນັ້ນຖ້າເປັນ 53 ອົງສາ ຕົວນີ້ກໍຈະເທົ່າເທົ່າໃດ ຣາດຽນ ແບບນັ້ນເນາະ ເຮົາກໍຄູນໄຂວ້ເລີຍ. ໂດຍການອາຈານຈະຂຽນວ່າຈາກເນາະ ຈາກປີເທົ່າ ປີຣາດຽນເທົ່າ 180 ອົງສາ ບາດນີ້ ກໍຄືຖ້າເປັນ 53 ອົງສາ ມັນຈະເທົ່າກັບ x ຫຼືວ່າເທົ່າກັບຕົວນີ້ຫັ້ນແຫຼະເນາະ ເທົ່າກັບ V0 ເຮົາກໍຈະຄູນໄຂວ້ກັນເນາະ ກໍຈະໄດ້ເປັນປີຄູນ 53 ແລ້ວກໍ 180 ຄູນມຸມ V ເນາະ ຈະໄດ້ຢູ່ແບບນີ້ ຈະໄດ້ຢູ່ເປັນ 180 ຄູນມຸມ V0 ນີ້ຈະເທົ່າກັບ 53 ອົງສານີ້ເນາະ ຄູນກັບປີ ແບບນີ້. ແຕ່ວ່າປີນີ້ຈະເປັນ 3.14 ເນາະ ປີນີ້ ຈະໄດ້ຂຽນຕົວຫຍໍ້ຢູ່ນີ້ເລີຍ ປີນີ້ກໍຄືຕົວທີ່ເຮົາມັກໃຊ້ນັ້ນເນາະ ຄ່າຂອງປີ 3.14 ຣາດຽນ ກໍຈະອອກຢູ່ 53 ຄູນ 3.14 ແບບນີ້. ລະເວລານີ້ເຮົາຖອນປີເນາະ ຖອນມຸມ ຟຣີ ຈະອອກຢູ່ເປັນ 53 ຄູນ 3.14. ໂອເຄ ຫຼຸດກ່ອນເນາະ 53 ຄູນ 3.14 ກໍຈະອອກຢູ່ 166.42 ເນາະ 166.42 ຫານໃຫ້ກັບ 180 ແບບນີ້ເນາະ 180 ອົງສາ ຈະອອກຢູ່ ນີ້ມາຫານເນາະ ເອົາຄ່າອັນນີ້ຫານ 180 ຈະອອກຢູ່ 0.9 ເນາະ 0.9 ຫຼືວ່າເຮົາບໍ່ຄູນປີ້ເຂົ້າເລີຍ ເຮົາບໍ່ຄູນປີ້ເຂົ້າເນາະ ຖ້າເຮົາຄູນປີ້ນີ້ຍັງເຫຼືອ 0.94 924 ອັນນີ້ເປັນຣາດຽນແລ້ວ ແຕ່ວ່າມັນກໍບໍ່ຄືປານໃດເນາະ. ສະນັ້ນອາຈານຈະບໍ່ຄູນປີ້ເຂົ້າ ກໍຄືຍັງເປັນ 50 ປີ້ຢູ່ເນາະ 50 ປີ້ຢູ່ ແບບວ່າລຶກຕົວນີ້ອອກ ຕົວນີ້ຈະບໍ່ຄູນເຂົ້າ. ເນື່ອງຈາກຢາກໄດ້ປີ້ມາຄືເກົ່າຫັ້ນແຫຼະເນາະ ກໍຈະໄດ້ຢູ່ ຖ້າອາຈານຖອນມຸມຟຣີກໍຈະໄດ້ຢູ່ 50 ປີ້ແລ້ວເນາະ 53 53 ສ່ວນກັບ 180 ອອກຢູ່ແບບນີ້ເລີຍ. ສະນັ້ນເຮົາເອົາ 53 ຫານກັບ 180 ເລີຍເນາະ ກໍຈະເອົາຢູ່ ໄດ້ຢູ່ 53 ຫານ 180 ເປັນ 0.9 ເນາະ 0.94. ບໍ່ແນ່ໃຈວ່າເຮົາຊິໃຊ້ປະມານສ່ຳໃດ ຫຼືວ່າເຮົາຊິໃຊ້ເປັນມຸມຕົວເກົ່າເລີຍ ເນື່ອງຈາກວ່າຫານບໍ່ຂາດເນາະ ເນື່ອງຈາກວ່າຫານບໍ່ຂາດ ເນື່ອງຈາກຫານບໍ່ຂາດ ອາຈານກໍຊິໃຊ້ຕົວມຸມນີ້ເລີຍເນາະ ກໍຄືໃຊ້ຕົວນີ້ເປັນມຸມເລີຍ ຫົວນີ້ເປັນຣາດຽນເນາະ. ອັນນີ້ຄືມຸມຟຣີ ຣາດຽນ ເຮົາໄດ້ອັນນ່າ ຣາດຽນຂຶ້ນມາແລ້ວ ມຸມຂອງມຸມເຟສເນາະ ໄດ້ຂຶ້ນມາ ເຮົາໄປຊອກຫາ I max ເນາະ ກໍຄືຄ່າ I max ກະແສໄຟຟ້າໃຫຍ່ສຸດ ຈາກສູດເນາະ I max ຫຼືວ່າເຮົາມີສູດແມ່ນກະແສໄຟຟ້າເນາະ ຈະເທົ່າກັບ I max ນີ້ ສ່ວນຮາກຂັ້ນສອງຂອງສອງ ແບບນີ້ຫັ້ນແຫຼະເນາະ. ບາດນີ້ເຮົາຈຶ່ງຖອນເອົາ I max ເນາະ ຖອນ I max ຈຶ່ງຈະເທົ່າກັບ I ຮາກຂັ້ນສອງຂອງສອງ I ຄືກະແສໄຟຟ້າທັງໝົດເນາະ ແລະ ຄ່າ I ເຮົາຊອກໄດ້ມາຢູ່ເທິງນີ້ລະ ກໍຈະເປັນສາມເນາະ ເປັນສາມ ຄືຄ່າ I ຢູ່ນີ້ ຈະເປັນສາມ ຮາກຂັ້ນສອງຂອງສອງ ແທນຄ່າໄປກໍຈະເປັນສາມ ຮາກຂັ້ນສອງຂອງສອງຕົວນີ້ ກໍຖ້າຄູນໄປກໍຈະເປັນເລກຈຸດເນາະ. ສະນັ້ນອາຈານຈະປະໄວ້ນີ້ເປັນອຳເປເລີຍ ເປັນຄ່າຂອງກະແສໄຟຟ້າສູງສຸດໃນວົງຈອນ ຫຼືວ່າກະແສໄຟຟ້າໃຫຍ່ສຸດໃນວົງຈອນເນາະ ເປັນສາມ ຮາກຂັ້ນສອງຂອງສອງອຳເປ. ພໍເຮົາໄດ້ຄ່າພວກນີ້ມາແລ້ວເນາະ ເຮົາຈຶ່ງໄປຂຽນສົມຜົນ I ເນາະ ບາດນີ້ຂໍ້ນີ້ກໍຈະເປັນຂໍ້ສຸດທ້າຍທີ່ເຮົາຈະໄປຂຽນສົມຜົນເນາະ. ສົມຜົນກະແສໄຟຟ້າສະຫຼັກເນາະ ກະແສໄຟຟ້າສະຫຼັກໃນວົງຈອນ ໃນວົງຈອນເນາະ ຈະເປັນ I ນີ້ I ນ້ອຍຈະເທົ່າໄປ I max ກະແສໄຟຟ້າໃຫຍ່ສຸດເນາະ I max ຊິນໂອເມກາ T ບວກໃຫ້ກັບມຸມເຟສເນາະ ມຸມເຟສກໍຄືເຕຕາສູນຕົວນີ້ ເຮົາບໍ່ເປັນເຕຕາເນາະ ມຸມຟີສູນ. ບາດນີ້ເຮົາໄປເບິ່ງຄ່າ ເຮົາກໍຈະໄດ້ເປັນ I max ກໍຄືສາມ ຮາກຂັ້ນສອງຂອງສອງ ທີ່ເຮົາເກັບໄວ້ຢູ່ເທິງນີ້ເນາະ ແລ້ວກໍຊິນໂອເມກາເນາະ ໂອ ໂອເມການີ້ເຮົາແກ້ແຕ່ທຳອິດ ທຳອິດນີ້ແລ້ວ ເຮົາໄປຊອກໂອເມກາໄດ້ທຳອິດ ຄືຢູ່ໃນນີ້ເນາະ ໂອເມກາແມ່ນ 100 ປີເນາະ ໂອເມກາແມ່ນ 100 ປີ ຈະໄດ້ຢູ່ເປັນ 100 ປີ ແຕ່ວ່າຍັງເຫຼືອ T ເນາະ ຍັງເຫຼືອ T T ນີ້ T ຕົວນີ້ກໍຄືເຮົາມາຂຽນຄືນເປັນ T ຢູ່ໃນນີ້ເລີຍ ບວກໝູ່ ອາຈານຫຼົງຢູ່ບ່ອນນີ້ເນາະ ເນື່ອງຈາກມັນເປັນລົບນະ ມັນກໍເລີຍຕິດລົບ ລືມເຄື່ອງໝາຍລົບເລີຍເນາະ ໃຫ້ໄປຕິດເຄື່ອງໝາຍລົບຄືນ ເປັນໝູ່ລົບ 53 ພໍໄດ້ລົບ 53 ແລ້ວ ເວລານີ້ກໍຈະໄດ້ຕິດລົບໃສ່ນຳເນາະ ເພາະເທົ່າແນວນີ້ເຮົາກໍຈະໄດ້ຢູ່ລົບ 53 ນີ້ແຫຼະ ອັນນີ້ເປັນລົບເນາະ ລົບ 53 ສະນັ້ນຢູ່ໃນນີ້ເວລາເຮົາຫານມາກໍຈະເປັນລົບຄືກັນ ໝູ່ກໍຈະຕິດລົບເນາະ ໝູ່ກໍຈະຕິດລົບ ສະນັ້ນເວລານີ້ເຄື່ອງໝາຍເປັນເຄື່ອງໝາຍບວກ ແຕ່ວ່າເນື່ອງຈາກໝູ່ຕິດລົບ ບວກຄູນເຂົ້າໄປກັບລົບກໍຈະເປັນລົບຄືເກົ່າເນາະ ຈະໄດ້ເປັນລົບແລ້ວບາດນີ້ນະ ເປັນ 53 ປີສ່ວນ 180 ເນາະ 180 ແບບນີ້ ສະນັ້ນກະແສໄຟຟ້າເນາະ ໃນນີ້ສົມຜົນກະແສໄຟຟ້າ I ກໍຈະເທົ່າຢູ່ຕົວລວມຕົວນີ້ຫັ້ນແຫຼະເນາະ ທີ່ແທ້ເຮົາຈະຂຽນຕົວນີ້ມາ ເອົາຕົວນັ້ນ copy ມາເລີຍກໍໄດ້ເນາະ ຄືເຊັ່ນ ຕົວນີ້ copy ມາ ຫຼືວ່າຍ້າຍລົງມາ ຍ້າຍລົງມາໄວ້ທາງລຸ່ມນີ້ກໍໄດ້ ເປັນຄ່າຂອງອັນນ່າ I ສົມຜົນ I ເລີຍ ເທົ່າໄປເນາະ ເທົ່າໄປແບບນີ້ 3 ຫານ 2 2 ຊີນ 100 ປີ T ສ່ວນອັນນ່າ ບໍ່ແມ່ນ 100 ປີ T ບວກ 5 ລົບ 53 ເນາະ ບໍ່ແມ່ນບວກເນາະ ລົບ 53 ແລ້ວກໍສ່ວນ 180 ຂຽນ 180 ໃໝ່ ຫົວໜ່ວຍກໍຈະເປັນອຳເປແນວນີ້ເນາະ ໃສ່ຫົວໜ່ວຍເປັນອຳເປຊະນີ້ ເຊິ່ງຈົບຢູ່ໃນຂໍ້ນີ້ເນາະ ຖືວ່າຍາວເຕີບ. ດຽວເຮົາໄປເບິ່ງຄືນທີ່ທຳອິດລົງມາເລີຍ. ອັນນີ້ຄືຂໍ້ທີ 7 ເນາະ ທຳອິດຂໍ້ ກ ໃຫ້ເຮົາແຕ້ມຮູບ ເຮົາກໍແຕ້ມຮູບມາ. ຂ ກໍຈະເປັນຊອກຫາຄວາມຕ້ານແຝງ ຫຼືວ່າຄວາມຕ້ານລວມໃນວົງຈອນ ເຮົາກໍໃຊ້ສູດຄວາມຕ້ານລວມເນາະ. ແຕ່ກ່ອນຈະໄປຊອກກໍຄື ເຮົາກໍມາແກ້ພວກໂອເມກາ ອັນນີ້ໃຫ້ໝົດກ່ອນ ເຊັກ L ເຊັກ C ອອກເທົ່າໃດເນາະ ເຊັກ L ອອກເທົ່າໃດ. ອາຈານຈະໝາຍວົງໃສ່ເນາະ ໝາຍວົງໃສ່ເພື່ອໃຫ້ເຮົາຫາຕົວຄ່າຂອງມັນໄດ້ງ່າຍ ເຊັກ L ເຊັກ C ແລ້ວກໍມັນອອກເທົ່າໃດ ອັນນີ້ເນາະ. ແລ້ວສຸດທ້າຍເຮົາຈຶ່ງຈະໄດ້ຄຳຕອບ. ເຮົາມາແກ້ຢູ່ໃນນີ້ນີ້ ສຳຄັນກໍຄືຂັ້ນຕອນໃນການຄິດໄລ່ ເນື່ອງຈາກມີເລກສ່ວນ ແລະ ອັນນ່າ ເລກສ່ວນ ແລະ ເລກກຳລັງສອງເຂົ້າໄປນຳອີກ ເຮົາກໍຄ່ອຍໆຄິດໄລ່ ມັນຄ່ອນຂ້າງຜິດພາດຢູ່ໃນຂັ້ນຕອນນີ້ ເນື່ອງຈາກມັນເປັນຕົວເລກໃຫຍ່ເນາະ. ແລ້ວເຮົາຈຶ່ງຈະແກ້ອອກມາໄດ້ຄ່າຂອງເຊັກ ຄືອັນນ່າ ຄ່າຄວາມຕ້ານແຝງເນາະ. ນອກນີ້ແລ້ວເຮົາກໍຈຶ່ງຈະໄດ້ຢູ່ ໄປຊອກຫາກະແສໄຟຟ້າແຕ່ລະຕົວໃນນີ້ ຄື IR IL ແລ້ວກໍ IC ແລ້ວກໍໄປຊອກກະແສໄຟຟ້າລວມນຳເລີຍ ຈະເປັນການດີເນາະ ເພື່ອເຮົາບໍ່ໄດ້ໄປຊອກຄືນ. ຫຼັງຈາກນັ້ນກໍໄປຊອກຄ່າຂອງໝູ່ເນາະ ສຳຄັນກໍຄືໝູ່ ຕົວໝູ່ນີ້ສ່ວນຫຼາຍເວລາເຮົາເສັງຢູ່ໃນບົດເສັງໃຫ້ເກັ່ງຫັ້ນນະ ເຮົາບໍ່ສາມາດຖອນໝູ່ໄດ້ ເນື່ອງຈາກເຮົາແກ້ມາຮອດຈຸດນີ້ເນາະ ແກ້ມາຮອດຈຸດນີ້ເຮົາບໍ່ສາມາດຖອນໝູ່ໄດ້ ຖ້າບໍ່ມີເຄື່ອງຄິດເລກເນາະ ບໍ່ມີເຄື່ອງຄິດເລກ ຫຼື ອັນນ່າ ຖ້າເປັນຄົນທີ່ຈື່ຢູ່ໃນໝູ່ ໃຕ້ໝູ່ມິຕິ ຢູ່ໃນໝູ່ພື້ນຖານເນາະ ກໍຄືໝູ່ 30 45 60 90 ບໍ່ ອີ່ຫຍັງນະ ກໍໜ້າຈະໄດ້ຢູ່ ຄ່າ 4 ສ່ວນ 3 ນີ້ເນາະ ຄ່າ 4 ສ່ວນ 3 ນີ້ກໍຈະເປັນໝູ່ອີກອັນໜຶ່ງ ກໍຄືໝູ່ທີ່ເຮົາຄວນຈື່ເນາະ ເປັນໝູ່ອີກສອງໝູ່ທີ່ເປັນຄ່າ ເປັນໝູ່ 37 ແລະກໍໝູ່ 53 ສອງໝູ່ນີ້ເ ເຮົາຄວນຈື່ຄ່າຂອງມັນອີກເນາະ ເພາະວ່າຄ່າຊິນກັບຄ່າໂຄສຂອງສອງໝູ່ນີ້ມັນຈະມີຄ່າ 4/3 ກັບ 3/4 ຫັ້ນແຫຼະເນາະ ອອກຄ້າຍໆກັນ ແບບວ່າອາຈານຈະຂຽນຫຍໍ້ໆໄວ້ນີ້ເບິ່ງເນາະ ຖ້າເປັນໝູ່ 37 ໂຄສ 37 ນີ້ ຈະອອກຄ່າ ອາຈານບໍ່ແນ່ໃຈວ່າ 4/3 ຫຼື 3/4 4/5 ບໍ່ເນາະ ແບບນັ້ນເນາະ ພໍເອົາມາຫານກັນແລ້ວມັນກໍເລີຍອອກເປັນຕ່າງເນາະ ອອກເປັນຕ່າງກໍໄດ້ຕ່າງຢູ່ ຕ່າງແມ່ນ 4 ສ່ວນໂຄສເນາະ ຕ່າງແມ່ນຈະເປັນຊິນສ່ວນໂຄສ ສະນັ້ນພວກນ້ອງກໍຫານຕາມຕົວເລກທີ່ອາຈານເຄີຍອອກຢູ່ໃນນີ້ເລີຍກໍໄດ້ ມັນຈະອອກເນາະ ວ່າໂຄສແມ່ນເທົ່າໃດ ຊິນແມ່ນເທົ່າໃດ ກໍຄືເຮົາຕ້ອງໄດ້ໄປຈື່ໝູ່ ຖ້າບໍ່ຈື່ໝູ່ຕົວນີ້ກໍຄືຕົກເລີຍເນາະ ຕົກເລີຍຢູ່ໃນນີ້ ເຮົາກໍຈະໄດ້ແຕ່ໝູ່ຕົວນີ້ຫັ້ນແຫຼະ ໄດ້ແຕ່ໝູ່ຕົວນີ້ໄປແທນໃສ່ໃນສົມຜົນ I ເນາະ ໄດ້ໝູ່ຕົວນີ້ ເຕຕາເທົ່າກັບອາຕັ້ງຂອງ ເຕຕາເທົ່າອາຕັ້ງຂອງລົບ 4/3 ກໍຈະໄດ້ເອົາຄ່າອັນນີ້ໄປແທນໃສ່ສົມຜົນຢູ່ໃນນີ້ ຢູ່ໃນໝູ່ຕົວນີ້ຫັ້ນແຫຼະເນາະ ອັນນີ້ເຮົາກໍຈະໃຊ້ເປັນອາຕັ້ງລົບ 4/3 ໃສ່ ແຕ່ເນື່ອງຈາກເຮົາມີເຄື່ອງຄິດເລກເນາະ ຫຼືບໍ່ກໍເຮົາຈື່ຄ່າຫັ້ນແຫຼະເນາະ ຈື່ຄ່າໝູ່ 53 ນີ້ ຈະວ່າຈະເປັນຊິນ ໂຄສ ຕ່າງ ອາຕັ້ງ ເຮົາກໍຈື່ຄ່າອັນນີ້ໄວ້ເນາະ ກໍຈະອອກຫັ້ນແຫຼະ ຖ້າເຮົາຈື່ຄ່າໄວ້ນະ ພໍອອກມາແລ້ວເຮົາກໍຈະໄດ້ຢູ່ໝູ່ເນາະ ແຕ່ເຮົາປ່ຽນເປັນອົງ ເຮົາຖອນມາຈະເປັນອົງສາ ເຮົາຕ້ອງປ່ຽນໄປເປັນຣາດຽນເນາະ ປ່ຽນເປັນຣາດຽນ ພໍໄດ້ເປັນຣາດຽນແລ້ວ ເຮົາກໍໄປຊອກຫາກະແສໄຟຟ້າໃຫຍ່ສຸດເນາະ ຈາກຈຸດນີ້ I max ໃນນີ້ອາຈານກໍຈະໝາຍວົງໃສ່ກັບຕົວໝູ່ທີ່ເຮົາຊອກໄດ້ເນາະ I max ເທົ່າເທົ່ານີ້ ຫຼັງຈາກນັ້ນເຮົາຄ່ອຍແທນໃສ່ສົມຜົນກະແສໄຟຟ້າສະຫຼັກໃນວົງຈອນ ກໍຈະລວມໄດ້ຕົວສຸດທ້າຍນີ້ເນາະ. ສະນັ້ນຢູ່ໃນຂໍ້ນີ້ກໍຈະໝົດ ແຕ່ວ່າກໍຍາວເຕີບເນາະ ອາຈານກໍຄ່ອຍໆແກ້ ຄ່ອຍເວົ້າໄປ ກໍເລີຍເສຍເວລາດົນເຕີບ. ແຕ່ວ່າສຳຄັນຄືການບວກລົບຄູນຫານຢູ່ໃນນີ້ຫັ້ນແຫຼະເນາະ ໃນການຈື່ສູດ